ໃນວັນທີ 21 ພຶດສະພາ 2026 ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນ ການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີການເມືອງການບັນຊາຮຸ່ນທີ 1 ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ປະລິນຍາເອກ ສຸກ ນິລັນດອນ ກຸລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະອຳນວຍການ, ຄະນະຫ້ອງ, ຄູອາຈານເຂົ້າຮ່ວມ. ທ່ານ ພັນໂທ ປະລິນຍາເອກ ຈິດສະຫວັນ ເທບໂຍທິນ ຮອງຫົວໜ້າຫ້ອງຄຸ້ມຄອງຫຼັກສູດການຮຽນການສອນວິທະຍາ ໄດ້ຜ່ານບົດສະຫຼຸບຖອດຖອນບົດຮຽນ ການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີການເມືອງການບັນຊາຮຸ່ນທີ 1 ສາມາດເຮັດໃຫ້ນັກສຶກສາທິດສະດີການເມືອງການບັນຊາລະບົບຕໍ່ເນື່ອງແມ່ນຄົບຖ້ວນຕາມເນື້ອໃນໂຄງການຫຼັກສູດ 4 ປີ ເຊິ່ງມີທັງໝົດແປດພາກຮຽນ, ມີສາມສາຂາຄື ສາຂາການເມືອງມີ 19 ວິຊາ, ມີ 36 ໜ່ວຍກິດ, ສາຂາເສດຖະກິດການເມືອງມີ 19 ວິຊາ, ມີ 35 ໜ່ວຍກິດ, ສາຂາບັນຊາມີ 18 ວິຊາ, ມີ 33 ໜ່ວຍກິດ ແລະ ມີເຈັດຄະນະວິຊາຮຽນທັງໝົດ 76 ວິຊາ, ມີ 797 ບົດ, ເທົ່າກັບ 9031 ຊົ່ວໂມງ, ຮຽນຕົວຈິງ 4556 ຊົ່ວໂມງ, ກຽມສຳມະນາ 997 ຊົ່ວໂມງ, ສຳມະນາ 1015 ຊົ່ວໂມງ, ແກ້ຂໍ້ຂ້ອງໃຈ ແລະ ສອບເສັງ 896 ຊົ່ວໂມງ, ໄປທັດສະນະສຶກສາ 235 ຊົ່ວໂມງ ແລະ ວຽກງານອື່ນໆ. ທັງນີ້ເພື່ອພ້ອມກັນສັງເກດຕີລາຄາສະຫຼຸບຖອດຖອນບົດຮຽນ ໃນການຈັດຕັ້ງປະຕິບັດຫຼັກສູດການຮຽນການສອນລະບົບປະລິນຍາຕີ ທິດສະດີການເມືອງການບັນຊາ, ໂດຍສະເພາະແມ່ນເລັງໃສ່ຄົ້ນຄວ້າຕີລາຄາຄືນຫຼັກສູດການຮຽນການສອນ, ການສິດສອນຂອງຄູ ແລະ ວຽກງານປິ່ນອ້ອມການຮຽນການສອນ, ຍົກໃຫ້ເຫັນດ້ານດີຜົນງານ, ດ້ານອ່ອນຂໍ້ຄົງຄ້າງ ເພື່ອເປັນການປັບປຸງຫຼັກສູດ, ປັບປຸງຄູອາຈານ, ທັງເປັນການກະຕຸກຊຸກຍູ້ຂະບວນການສອນດີຮຽນເກັ່ງ ໃຫ້ຮັບປະກັນໄດ້ທັງປະລິມານ ແລະ ຄຸນນະພາບ. ອີກດ້ານໜຶ່ງກໍເພື່ອເປັນການກະກຽມຄວາມພ້ອມດ້ານຕ່າງໆ ໃຫ້ແກ່ການເປີດຮັບນັກສຶກສາປະລິນຍາຕີທິດສະດີການເມືອງການບັນຊາ ຮຸ່ນທີ 4 ສົກຮຽນ 2026-2027 ໃຫ້ມີຄຸນນະພາບ ແລະ ມີປະສິດທິຜົນສູງຫຼາຍຂຶ້ນ.